ພີ່ນ້ອງເນາະ. ບັດເຄື່ອງນີ້ຕູ້ ໃຜຂົນຂຶ້ນໃຫ້ນີ້? ຂົນເອງ ຂົນເອງ. ປາດໂທ້ ຂົນຫຍັງອັນນັ້ນນະ? ເຄື່ອງຫຍັງ? ໝອນ ເສື່ອ. ໝອນກັບເສື່ອ. ບັດມື້ແລງຊິນອນໃສ? ນອນຫັ້ນແຫຼະ. ນອນຢູ່ນີ້? ເບິ່ງເດີພີ່ນ້ອງເອີຍ ຍັງບໍ່ທັນໄດ້ເອົາຂຶ້ນ ໄຟຍັງບໍ່ທັນໄດ້ເອົາຂຶ້ນ ໄຟຂຶ້ນແລ້ວ. ບັດຜ້າບັດມ້າງອອກເບິດເລີຍເນາະ. ໄຟຍັງບໍ່ໄດ້ເອົາ. ຝັນບໍ່ມື້ນັ້ນນະ? ຝັນມື້ນະ. ຝັນ. ຝັນ. ຄືເພິ່ນວ່າກົບ ບໍ່ແມ່ນ ແມ່ນວ່າມັນລົງຫູ ມັນລົງຊີ້ ມັນກິນລົງຊີ້. ຝັນວ່າກົບແລ້ວມັນໝຸ່ນລົງໄປຊີ້. ມັນກົບແລ້ວມັນກໍໂຕນປຸ້ມ ມັນກໍມຸດ. ອັນນີ້ມັນລົງໄປແລ້ວມັນ ຊີ ຄືຊີລົງໄປ ກິ້ວ ກິ້ວລົງໄປ ຄືກົ້ນຫອຍນີ້ບໍ່? ລົງໄປ. ແມ່ລະວ່າອຽນ ມື້ນີ້ນັ້ນຕາມມັນ ມື້ນີ້ນະແມ່ນຫຍັງຈະເອົາ? ສັດ ມື້ນີ້ ສາມໂຕສັດ. ຮະ? ມີນາກ ມີມ້າ. ຟັງເອົາເດີພີ່ນ້ອງ FC ເດີເນາະ. ມື້ນີ້ເພິ່ນວ່າທັງ ມີມ້າ ແມ່ຕູ້ເພິ່ນວ່າມີສາມໂຕສັດບໍ່ ເຈົ້າວ່າມື້ກີ້ນີ້? ແມ່ນ. ມີມ້າ. ນີ້ກໍນັດກັນນີ້ເນາະ ໄອພ້ອມກັນ ໄອຕົງກັນ. ສະບາຍດີເດີເນາະ ສະບາຍດີ ພີ່ນ້ອງເອີຍເນາະ. ທັກທາຍສະບາຍດີຍາມແລງເດີພີ່ນ້ອງເດີເນາະ. ໂດຍ. ຕອນນີ້ຢູ່ທີ່ບ້ານທີ່ເຮືອນແມ່ຕູ້ຄູນ ເຮືອນແມ່ຕູ້ 97 ປີ ພີ່ນ້ອງເອີຍ. ເພິ່ນມາກະອັນຫຼາຍມື້ເຕີບເນາະ ບ່າວສາລີເນາະ. ດຽວຈະມາບໍ່? ຂ້ອຍມາຊຸດກ່ອນ. ເພາະວ່າບ່າວຄຳຢຸດອັນ 2 ມື້ພີ່ນ້ອງເອີຍເນາະ ບໍ່ໄດ້ອັນອອກໄປຂ້າງນອກນະ ບໍ່ໄດ້ມາຖ່າຍຄລິບ. ຂ້ອຍມາມື້ວັນພຸດເດ້. ມື້ນີ້ນະ ລົງມາຢ້ຽມຢາມເບິ່ງວ່າຊັ້ນ ເປັນຈັ່ງໃດ. ເຫັນໃນອັນຄລິບ ເຫັນໃນເຟສ ອັນທາງບ່າວແສນເພິ່ນຖ່າຍລົງໄປ ຄືວ່າບອກເລກເດັດວ່າຊັ້ນ. ໄປເຮັດແນວໃດມື້ນັ້ນ ຄືວ່າຕົງກັນຄັກແນ່ແທ້? ຈັ່ງຫວະ ແມ່ຕູ້ລາວວ່າ ຫູກິ້ວໆລົງຄືອຽນ. ລາວຝັນບໍ່? ຊິແມ່ນ. ລາວກໍເລີຍໃຫ້ເລກມື້ນະ. ເນາະ ເສຍດາຍ ແຕ່ວ່າບ່າວຄຳບໍ່ໄດ້ມາພີ່ນ້ອງເອີຍ ມື້ນັ້ນ. ລອງບ່າວຄຳເບິ່ງມື້ນີ້. ມື້ນີ້ນີ້ຊິລອງອັນຖາມລາວເບິ່ງກ່ອນວ່າຊັ້ນ. ແມ່ນ ເພື່ອລາວໃຫ້ໂຊກຕ້ອງມື້ນີ້ເນາະ. ຊິທຸ່ມໃສ່ເບິດກ່ອນ ບ່າວຄຳກໍໄດ້. ມີນາຂາຍນາບໍ່? ມີນາຂາຍນາ. ມີບ້ານຂາຍບ້ານ ແລ້ວຊິທຸ່ມໃສ່ແຕ່ນ້ຳຖົງນີ້. ທາງບໍ່ໄດ້ແລ້ວ ປະມານ 10 ພັນບໍ່? ທຸ່ມໃສ່ 10 ພັນ ພໍຫຍອກພໍຫົວກັນພີ່ນ້ອງເອີຍເນາະ. ຫາກຊິຖາມເບິ່ງຢູ່ມື້ນີ້ວ່າເລກຫຍັງຊິອອກວ່າຊັ້ນ. ວ່າມື້ນີ້ອັນເລກອອກແລ້ວເນາະ ມື້ນີ້ເນາະ. ແມ່ນ. ເຂົາເຈົ້າຂາຍເລກເດ້ມື້ນີ້ ວັນສຸກມື້ນີ້ເນາະ. ໄປຊະເນາະ. ໂດຍ ດຽວຊິເຂົ້າໄປຖາມໄຖ່ທາງອັນແມ່ຕູ້ເພິ່ນກ່ອນພີ່ນ້ອງເອີຍ. ໂດຍ. ບໍ່ໄດ້ມາເຫິງເລີຍ ເຮືອນຊານເພິ່ນກໍເປັນໂຄງ. ໂດຍ ແຕ່ວ່າຍັງບໍ່ທັນໄດ້ໃສ່ອັນຂ່າວເນາະ. ໂດຍ. ຂ່າວນີ້ຈັ່ງໃດ? ຊ່າງເພິ່ນທັນໄດ້ມາບໍ່? ເພິ່ນ ຂ່າວ ເພິ່ນມາເຮັດຄາວດຽວໜຶ່ງແຫຼະ ບັດນີ້ ເພິ່ນມີງານຂຶ້ນເຮືອນໃໝ່. ເພິ່ນຊິໄດ້ໄປຂຶ້ນເຮືອນໃໝ່ຊະກ່ອນວ່າຊັ້ນ. ບາງເບິ່ງເປັນມື້ອື່ນ ມື້ອື່ນເພິ່ນອາດຈະໄດ້ເຮັດຢູ່ຄ່ຳນີ້. ໄດ້ຍິນບໍ່ສຽງໂທເນາະ? ຫື? ໄດ້ຍິນນັ້ນແຫຼະ. ໄປຊະພີ່ນ້ອງເອີຍເນາະ ໄປກ່ອນ. ຕາເວັນສ່ອງຕາແລ້ວພີ່ນ້ອງເອີຍເນາະ ຄ່ຳແລ້ວ ຄ່ຳມືດຈືດຕາ ຢູ່ໃນຊ່ວງ 5 ໂມງຊິເຂົ້າ 6 ໂມງແລ້ວແຫຼະ ຕອນນີ້ກໍໄດ້. ປະຕູເນາະ. ເຈົ້າ. ສະບາຍດີດູເອີຍ. ໂທ້ ມາບັດນີ້ຂຶ້ນໂຄງ ຂຶ້ນໂຄງຮຽບຮ້ອຍເນາະຕູ້ເນາະ ແຕ່ວ່າຍັງເຫຼືອແຕ່ອັນ ຫຍັງເພິ່ນເອີ້ນຈັ່ງໃດ ຂາວມັນບໍ່? ຂາວກັບມຸງ. ຂາວກັບມຸງ ທັງສອງຢ່າງ. ມື້ນີ້ຊ່າງເພິ່ນໂຈະບໍ່ມື້ນີ້ນະ? ຊ່າງໂຈະ. ໂຈະເບິດມື້ນະ? ໂຈະຄາບດຽວ. ໂຈະຄາບດຽວ ມາ ແຕ່ວ່າຕອນເຊົ້ານີ້ເພິ່ນມາຢູ່ເນາະ? ມາແລ້ວເຮັດ ເບິດໄມ້ແລ້ວ ໄປ ໄມ້ເບິດແລ້ວ ແປ້ນບໍ່ພໍ. ເພິ່ນປູແປ້ນ ແປ້ນ ແຕ່ວ່າຍັງບໍ່ພໍຊ້ຳ. ເນາະ ພີ່ນ້ອງເນາະ ບັດເຄື່ອງນີ້ຕູ້ ໃຜຂົນຂຶ້ນໃຫ້ນີ້? ຂົນເອງ. ຂົນເອງ. ປາດໂທ້ ຂົນຫຍັງອັນນັ້ນນະ? ເຄື່ອງຫຍັງ? ໝອນ ເສື່ອ. ໝອນກັບເສື່ອ. ບັດມື້ແລງຊິນອນໃສ? ນອນຫັ້ນແຫຼະ. ນອນຢູ່ນີ້? ເບິ່ງເດີພີ່ນ້ອງເອີຍ ຍັງບໍ່ທັນໄດ້ເອົາຂຶ້ນ ໄຟຍັງບໍ່ທັນໄດ້ເອົາຂຶ້ນ ໄຟຂຶ້ນແລ້ວ. ບັດຜ້າບັດ ມ້າງອອກເບິດເລີຍເນາະ. ໄຂ່ຍັງບໍ່ໄດ້ເອົາຂຶ້ນນອນເຂົ້າໄຂ່. ມັນກໍ ມັນເຂົ້າຂຶ້ນຍັງວ່າກາງຄືນກໍຫຼຽວເຫັນ. ບັດບໍ່ຢ້ານບໍ່ ຈະຄືປຶງຢູ່ບໍ່ນີ້ ແນວບັງແນວຂັງຈັກດີແທ້. ບໍ່ຄິດເດ້. ບໍ່ຄິດວ່າຢ້ານຈັກດີເລີຍ. ຢູ່ຕິດແຄມທາງຊັ້ນເຊາະ. ແຄມທາງກໍບໍ່ເປັນຫຍັງ. ບໍ່ເປັນຫຍັງ. ມັນຂຶ້ນຢູ່ກັບໃຈເຮົາເນາະ. ຢູ່ກັບໃຈ. ໃຫ້ເຂົາມາເຂົາກາຍໄປ ແມ່ກໍບໍ່ເມືອ. ບໍ່ ເນາະ. ກາງຄືນເຂົາທ່ຽວ ເຂົາໄປການເຂົາມາຈັ່ງຊັ້ນ ແມ່ກໍເຫັນໄປ ແມ່ກໍແນມໄປເຂົາ. ບັດອັນນັ້ນ ບັດຜ້າມ້າງເດ້ ຜ້າມັນຊັ້ນ ມັນຈັ່ງເຢັນຕິ. ມັນບໍ່ຫຼຽວເຫັນຕົວນີ້. ຢ້ານຄົນເຫັນຕົວນີ້ ຢ້ານຄົນເຫັນເຄື່ອງຕົວທີ່ວ່າເຮົາຂົນຂຶ້ນນີ້ ເອົາມາບັງໄວ້ເນາະ. ອັນນີ້ແທ້ໆ ຫຼຽວມາມັນເຫັນເດ້ ກາງຄືນຫຼຽວມາມັນກໍເຫັນ ຄັນຄົນຂຶ້ນມັນກໍເຫັນຫັ້ນນະ ເນາະ. ເຮົາແນມເບິ່ງນຳຕິ. ຊ່ວງນີ້ນະ ໂອ້ ຢາກບອກເລີຍວ່າ ລາວອັນ ຕ້ອງໄດ້ເບິ່ງແຍງເບິ່ງຂອງພ້ອມຫັ້ນແຫຼະ ຮັກສາຂອງນຳ ຢ້ານເຄື່ອງເຫ່ຍເນາະ. ແມ່ນ. ເຄີຍມີບໍ່ສະຕຸ ຄົນລັກຄົນເລັມ? ເວົ້າບໍ່ຊ່າງເລີຍ. ເວົ້າບໍ່ຊ່າງເລີຍເນາະ. ມາຄືເກົ່າ. ສຳມະປິເດ້ຕິ. ມັນຢາກກະບົດ ມັນບໍ່ໄດ້ຍາກລູກເອີຍ. ມື້ນີ້ນະ ທາງຊ່າງເພິ່ນຢຸດຊ່ວງແລງ ພີ່ນ້ອງເອີຍເນາະ. ຕອນເຊົ້ານະເພິ່ນມາຢູ່ ແຕ່ວ່າເລື່ອງຂ່າວເລື່ອງຫຍັງເພິ່ນຊິຂຶ້ນມື້ໃດຊະ? ມື້ອື່ນບໍ່? ມື້ອື່ນ ແຕ່ວ່າ ໄອ້ແປ້ນນະບໍ່ພໍ ພີ່ນ້ອງເອີຍເນາະ. ມື້ທີ່ວ່າທາງແມ່ຕູ້ບອກເລກ ບັດທາງລູກບັດບໍ່ໄດ້ມາຊະມື້ນັ້ນ. ຝັນບໍ່ມື້ນັ້ນນະ? ຝັນມື້ນະ. ຝັນ. ຝັນ. ທີ່ເພິ່ນວ່າກົບ ບໍ່ແມ່ນ ແມ່ວ່າ ມັນລົງຮູ ມັນລົງຊີ້ ມັນກິນລົງຊີ້. ຝັນວ່າກົບແລ້ວມັນໝຸນລົງໄປຊີ້. ມັນກົບແລ້ວມັນກໍໂຕນປຸ້ມ ມັນກໍມຸດ. ອັນນີ້ມັນລົງໄປແລ້ວມັນ ຊີ ຄືຊີລົງໄປ ກິ້ວ ກິ້ວລົງໄປ ຄືກົ້ນຫອຍນີ້ບໍ່? ກິ້ວລົງໄປ. ແມ່ລະວ່າອຽນ ມື້ນີ້ນັ້ນຕາມມັນ ມື້ນີ້ນະແມ່ນຫຍັງຈະເອົາ? ສັດ ມື້ນີ້ ສັດ ສັດ ຮະ? ມີນາກ ມີມ້າ. ຟັງເອົາເດີພີ່ນ້ອງ FC ເດີເນາະ. ມື້ນີ້ເພິ່ນວ່າທັງ ມີມ້າ ແມ່ຕູ້ເພິ່ນວ່າມີສາມໂຕສັດບໍ່ ເຈົ້າເວົ້າມື້ກີ້ນີ້? ມີມ້າ ແລ້ວກໍແມ່ນຫຍັງ? ມ້າ ມ້າ ນາກ ນາກ ນາກນ້ຳເດ້ ບໍ່ແມ່ນນາກໂຄກ ເດ້ ນາກນ້ຳເດີພີ່ນ້ອງເດີ. ໂອ້ ລຸ້ນເບິ່ງ ບາງທີບາງທ່ານ FC ເພິ່ນດິນເລກດິນຫວຍ ມັກສ່ຽງໂຊກວ່າຊັ້ນຊະ. ຊາແຕ່ເກົ່ານີ້ນັ້ນ ເຖິງສາມເທື່ອ ເຖິງສາມເທື່ອແລ້ວ ຫຼາຍ. ຄັກແນ່ດີເນາະ ຝັນກໍຄິ້ວຄັກອີ່ຫຼີ. ກໍບອກເພິ່ນຢູ່ເນາະ ຫາຢູ່ບ້ານນາຫອຍ. ແມ່ນ ທຳມາແລ້ວກໍລົບ ພີ່ນ້ອງເນາະ. ຕູ້ເພິ່ນ ກັບທາງບອກຄຳພ້ອມນີ້ແລ້ວເນາະ. ສະບາຍດີ ສະບາຍດີ ເນາະ ສະບາຍດີ ຢູ່ດີມີແຮງ ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຍືນ ໝັ້ນຍືນຕິ. ລ່ຳລວຍຂຶ້ນກວ່າເກົ່າ. ລ່ຳລວຍ. ນັ່ງຢູ່ທາງຫຼັງແມ່ຕູ້ບໍ່ເປັນຫຍັງບໍ່ນີ້? ໄດ້ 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 ນັ່ງໃກ້ກໍໄດ້. ນອນໃສເມື່ອຄືນນີ້? ນອນ ນອນຕູ້ ນອນ ນອນຕູ້ໄຟ. ອ້າວ ເຈົ້າມ້າງຕັ້ງແຕ່ເມື່ອວານນີ້ບໍ່? ມ້າງແຕ່ຕອນໃດຊັ້ນ? ມ້າງແຕ່ວານນີ້. ມ້າງມັນເຮັດຫຍັງຫັ້ນນະ? ເອົາ ມັນບໍ່ຫຼຽວເຫັນເຄື່ອງຢູ່. ຢາກເອົາມາບັງ ເອົາມາປົກເຄື່ອງ. ອ້າວ ມັນກໍຈັ່ງປາງຢູ່ແລ້ວຕົວເອງ. ຈັ່ງປາງກໍຕາມ. ໃຄແຕ່ວ່າມັນວິດຊ່ວງໜາວແລ້ວ. ລາວລື່ນເດ້ ເນາະ. ຢ້ານນີ້ແລ້ວ ບໍ່ຢ້ານບໍ່? ລາວວ່າບໍ່ຢ້ານເລີຍ. ຈັ່ງວ່າ ຢ້ານ ຊົງຊິຢ້ານແທ້. ຢູ່ແຄມທາງບັດນອນສ່ຳປະກະໂຕແລ້ວ ແບບນີ້ບໍ່ມີແນວຂັງແນວບັງ. ແຄມທາງລົດມາແມ່ກໍບໍ່ເມືອ ຄົນມາແມ່ກໍບໍ່ເມືອ. ຊິເອົາເວລານອນຍາມໃດສະຕຸ? ໂອ້ຍ ບໍ່ຢ້ານເດ້ ເຮົາຢ້ານເດ້ ເຮົາແມ່ນເອົາຜ້າກຸມຫົວນະ ພໍແມ່ນບໍ່? ບໍ່ ບໍ່ກຸມຫົວ ຜ້າກໍບໍ່ກຸມຫົວ ບໍ່ຮູ້ລຽເບິ່ງຕົວນີ້ເດ້. ຜົມກີ້ນີ້ນະ ຄິດວ່າເຈົ້າມານອນຢູ່ຕາລາງ ວ່າຫຼອກວ່າຊິມານອນຢູ່ຕາລາງ ເນາະ. ບໍ່ໄດ້ນອນໃນຕາລາງ ນອນພຸ້ນແຫຼະ. ເຂົາວ່າຊິນອນໃນໃສກໍນອນໃນຕູບນີ້ແຫຼະ. ມ້າງ ຈະມ້າງເອງບໍ່? ມ້າງເອງ. ໂອ້ຍ ພີ່ນ້ອງ ຂຶ້ນອັນນີ້ກໍຂຶ້ນເອງ ມີແຕ່ວ່າລະມັດລະວັງແຫຼະ ຂຶ້ນໄປນີ້ເນາະ ວ່າຈິດເນາະ. ລະວັງໄດ໋ ມົວແຕ່ຂຶ້ນ. ປ້ອນຂຶ້ນ. ປ້ອນຂຶ້ນບໍ່? ປ້ອນຂຶ້ນແລ້ວກໍຂຶ້ນ ຄ່ອຍຂຶ້ນບັດນີ້ຕິ. ຄ່ອຍຂຶ້ນ ຄານຂຶ້ນ. ຍັງບໍ່ທັນໄດ້ມີບັນໄດຊ້ຳ. ຢ່າຂຶ້ນຮູ້ໄດ້ເດີ ບໍ່ຂຶ້ນກໍຢ່າ ບັດນີ້ຢ້ານເດ້ ຢ້ານນັ້ນແຫຼະ ພີ່ນ້ອງເອີຍເນາະ. ກຳລັງເນາະ ຕະກີ້ວ່າຊິມາອັບເດດແດ່ ເພາະວ່າຊ່າງເພິ່ນກໍຄືຄາວຽກແດ່ນະ ບັດນີ້ເນາະ ແມ່ນບໍ່? ແມ່ນ. ຊ່າງຄາວຽກເດ້ ພີ່ນ້ອງເອີຍ ມື້ນີ້ ປົກກະຕິນະ ມື້ວານນີ້ບໍ່? ມື້ວານນີ້ບໍ່ ເຂົ້າມາແມ່ນບໍ່? ວານນີ້. ແມ່ນບໍ່ແມ່ນ? ມື້ວັນພຸດເນາະ. ມື້ວານນີ້ລະຫວາ? ມື້ວານນີ້ບໍ່ໄດ້ມາ ມື້ວານ. ວານນີ້ພວກລູກບໍ່ໄດ້ມາ. ແມ່ນ ວ່າຊ່າງນະມາວານນີ້. ມື້ຊືນນັ້ນເນາະ. ຄືນນີ້ພວກລູກມາ. ແມ່ນ ຖືວ່າມາຫາລາວ ພີ່ນ້ອງເນາະ ມາຫາລາວມື້ຊືນນີ້ ຊື້ສັງກະສີແດ່ ມາໄວ້ໃຫ້ ຄິດວ່າຊ່າງເພິ່ນເຮັດ ແຕ່ວ່າແປ້ນນະເພິ່ນຕອກແລ້ວເນາະ ຕູ້ເນາະ. ຕອກແລ້ວ. ແຕ່ວ່າມັນບໍ່ພໍຊ້ຳ. ຍັງບໍ່ພໍ ແປ້ນເບິດກໍເລີຍໂຈະແດ່ເນາະ. ກະບໍ່ເປັນຫຍັງ ດຽວຍັງຊິໄດ້ແກ່ມາອີກຢູ່ ພີ່ນ້ອງ ຊື້ມາເອງເນາະ ຊື້ມາເອງ ຊື້ມາເອງ ແກ່ມາເອງເນາະ ເພາະວ່າມັນເຫຼືອນ້ຳອັນແຫຼະ ດຽວຖ້າເອົາລົດບໍ່ຈິດມານຳພ້ອມແດ່ເນາະ ລົດບໍ່ຈິດມາພ້ອມ ລົດບໍ່ແສນຄັນດຽວນີ້ຢ້ານມັນບໍ່ເບິດວ່າຊັ້ນນະ. ລົດບໍ່ຈິດມັນເປັນລົດແຄັບຊິຍາວກວ່າຂອງທາງບໍ່ແສນເພິ່ນນຳແດ່ວ່າຊັ້ນນະ. ເດີ ມື້ນີ້ເດ້ ອອກຫຍັງມື້ນີ້ ຍາມເກົ່າເດ້ມື້ນີ້ໄດ ໋. ຍາມເກົ່າ ຈັກຊິຍາມ ຈັກມັນຊິຖືກ ຈັກໂອມັນຊິບໍ່ຖືກແລ້ວລູກເອີຍ. ແຕ່ວ່າສາມໂຕສັດ. ສາມໂຕສັດ ມີສັດຫຍັງແດ່? ນາກນ້ຳ ນາກ ເລກໝາ ເລກມ້າ. ເລກໝາກັບເລກມ້າ. ນາກນ້ຳ ເລກໝາ ເລກ ອັນນີ້ກໍຝັນຄືກັນບໍ່ຕູ້? ຝັນ. ຝັນ. ຝັນວ່າແນວໃດ? ຝັນແບບມັນອັນນັ້ນນະ ເວົ້າໃຫ້ລູກຟັງບໍ່ໄດ້ດອກ. ແຕ່ວ່າໂຕນີ້ນະຈຳຊື່ໄດ້ ໝາມ້ານ້ຳ. ໝາມ້າ ແລ້ວກໍຫຍັງກໍ ນາກນ້ຳ. ນາກນ້ຳ. ຖືກັບປ້າຍທະບຽນເລີຍ. ພີ່ນ້ອງເດີ ສະບາຍດີ ສະບາຍດີ. ເລກລົດບໍ່ຈິດແທ້ໆ ຊະມື້ນີ້. ເລກລົດບໍ່ຈິດມີທັງນາກນ້ຳ ມີທັງມ້າເດີ. ເອົາເດີພີ່ນ້ອງເດີ. ມື້ນີ້ມາສ່ຽງດວງ ມາສ່ຽງດວງ ມາສ່ຽງດວງມື້ນີ້. ນັ່ງນຳແມ່ຕູ້ກ່ອນ. ຖືກເດ້ແມ່ຕູ້ເອີຍ ມື້ນະ. ຜູ້ໂຊກດີ ສອງທ່ານນັ້ນແຫຼະນີ້ນະ. ສອງທ່ານ. ສອງທ່ານ. ສອງທ່ານ ນັ່ງ ຈື່ຄືບໍ່? ຈື່ຄືຢູ່. ແຕ່ວ່າເງິນນະຍັງບໍ່ໄດ້ໄປເອົາ ວ່າມື້ແລງນີ້ຊິໄປເອົາ. ບໍ່ຫຼາຍຕູ້ເອີຍ. ແມ່ຕູ້ລາວເຮັດຄັກອີ່ຫຼີເນາະ. ບໍ່ຫຼາຍ ພັນ. ແຄ່ນວ່າທັງລູກມານັ້ນ ຈະວ່າຊິສາມທ່ານພຸ້ນຈັກ. ສາມທ່ານບໍ່? ມື້ນີ້ນະມາຂໍໂທດແມ່ຕູ້ມື້ນີ້. ເວົ້າກັບທາງທີມງານວ່າ ຄັນຖືກເລກນີ້ຊິເຈາະນ້ຳ ຊິເຈາະນ້ຳໃຫ້ລາວ. ຖືກເລກຫົກໂຕເຈາະນ້ຳ ຫຼືວ່າເຮັດຫ້ອງນ້ຳໃຫ້ວ່າຊັ້ນ. ແມ່ນ. ແຕ່ວ່າມັນບໍ່ຖືກຫົກໂຕ ມັນຖືກສອງໂຕ. ແມ່ນ ມັນກໍບໍ່ໄດ້ເຈາະນ້ຳໄດ້ເນາະ. ບໍ່ດຽວກໍເພິ່ນບົນໄວ້ວ່າຊິຊື້ຫຍັງ. ແລ້ວ ອັນປາໂລມາບໍ່? ຊື້ປາໂລມາມາປ່ອຍເນາະ. ຖືກນ້ຳພັນນ້ຳໄຫຼບໍ່ໄດ້ເດີຕູ້ເອີຍ. ມາແກ້ບົນໃໝ່ເດີມື້ນີ້ເດີ. ໂດຍ ໂດຍ ມີໂຕໃດແດ່ຊະມື້ນີ້? ແຕ່ວ່າມີນາກນ້ຳ ມີໝາມ້າລາວວ່າ ສາມໂຕສັດລາວວ່າ. ຫຼັກສາມແທ້ໆ ພີ່ນ້ອງເອີຍເນາະ. ຖືວ່າ ໂດຍ ໂດຍ. ຈັກຫຼັກ ບໍ່ຈັກຫຼັກ. ເອົາ ອັນນີ້ກະແບບວ່າເຮົາເວົ້າໃນການສ່ຽງດວງ. ແມ່ນ. ຊື້ໄດ້ ແຕ່ວ່າຢູ່ໃນຂອບເຂດເດີ. ໂດຍ ພີ່ນ້ອງ. ຊື້ພໍອັນປະມານເນາະ. ແມ່ນ. ຊື້ພໍໄດ້ລຸ້ນເນາະ. ແມ່ນ ກໍບໍ່ໄດ້ວ່າແບບ ແມ່ນວ່າຕິດງອມແງມ. ແມ່ນ ຕິດ ບໍ່ມີກິນກໍຕິດເນາະ. ບໍ່ໄດ້ແນ່. ຄືທາງແມ່ຕູ້ລາວນີ້ບອກຄິວຄັກຢູ່. ເປັນແນວທາງ. ຄັນບໍ່ຖືກກໍຢ່າໃຫ້ແມ່ຕູ້ໄດ້ເນາະ. ຖືກກໍຢ່າໃຫ້ແມ່ຕູ້ໄດ້. ຖືກຫຼາຍອີກແລ້ວບໍ່? ແມ່ບອກ ໂອ້ຍ ແມ່ບອກບໍ່ຖືກ. ເອົ້າ ຕິ. ໂອ້ ເພິ່ນຈະຂໍເປັນລູກສິດລູກຫາຢູ່ທາງບ້ານນະ. ເອົາມາແຕ່ໃສວ່າຊັ້ນ. ລາວເປັນໝໍມາແຕ່ໃສນະ ຄືເວົ້າຕົງແທ້ອັນນັ້ນວ່າຊັ້ນ. ອອກອຽນກໍອອກອຽນເລີຍວ່າຊັ້ນ. ອອກອຽນກໍອອກອຽນ. ບັດນີ້ນະ ສາມໂຕສັດນະ ຄືຊິເອົາເລກ. ໂອ້ ເຂົ້າໃຈແລ້ວບັດນີ້. ໂອ້ຍ ພີ່ນ້ອງເອີຍ. ເອົາໂຕກົກ. ຢ່າເວົ້າດັງ. ໂຕກົກ. ຢ່າເວົ້າດັງອີກແລ້ວເນາະ. ໂຕກົກເດີນະ. ໂຕກົກ. ໂຕກົກແລະອັນໂຕອັນນາກນ້ຳມັນຢູ່ເທິງນີ້. ອໍ 11 ມັນຢູ່ລຸ່ມ. 12 ມັນຢູ່ລຸ່ມສຸດ. ມັນເຄີຍອອກ ມັນອອກ. ເຄີຍອອກໂຕກົກ ໂຕກາງ. ເອົາ ສາ ພີ່ນ້ອງເອີຍ. ຖືກລາງວັນມື້ນີ້ແຫຼະ ບ່າວຈິດໄປ. ຢ່າເວົ້າດັງເດີ. ພີ່ນ້ອງເອີຍ ຄູ່ກັນແຄ່ສາມສີ່ຄົນເຮົາເນາະ. ໂດຍ. ຊິເຄາະຖົງໃຊ່ໂລດບໍ່ຄຳກໍໄດ້. ຫາກມີ 10,000 ກີບໜຶ່ງເນາະ. ຖົງກໍບໍ່ໄດ້ຕິ. ເຄາະຖົງໃຫຍ່ກໍມີ 10,000 ກີບ. ເອີຍ ພີ່ນ້ອງເອີຍ ເອົາຢອກເວົ້າຫົວກັນແດ່ພີ່ນ້ອງເນາະ. ບາງເທື່ອໄດ້ລູກເອີຍ. ຫື? ບາງເທື່ອ ບອກເຖິງສາມເທື່ອ. ເຮົາຫາກໍໄດ້ສອງເທື່ອເດີ. ເທື່ອທີສາມນີ້. ເທື່ອທີສາມນີ້ບໍ່? ແມ່ນ. ເທື່ອກ່ອນນະ ແມ່ຕູ້ບອກຫຍັງເກາະ ອັນຫຍັງ ເຊືອກເສັ້ນໜຶ່ງຜູກຄວາຍສາມໂຕ. ເປັນເລກຊ້າງຢູ່ຕິ. ເປັນເລກຊ້າງ ອອກເລກຊ້າງຕົວນັ້ນ. ມາຮອບທີສອງກໍເປັນເລກ ໃກ້ຄຽງເດ້ຕົວນັ້ນ ກໍເປັນໜຶ່ງແລ້ວເດ້. ຮະ? ໃກ້ຄຽງຢູ່ຕົວນັ້ນ. ຄວາຍສາມໂຕນີ້ກໍ ກະແມ່ນລະ ເຊືອກເປັນເຊືອກສາມໂຕກະ 13 ເປັນ ເຊືອກໜຶ່ງກໍເປັນຊ້າງ. ເຈົ້າກໍແປແດ່ ສົມມຸດວ່າແມ່ຕູ້ ສົມມຸດວ່າເລກສາມໂຕນະ ລອງເວົ້າດູ ມັນມີເລກຫຍັງ ສົມມຸດວ່າຈະແປ. ຄາແລ້ວເລີຍ ຄາແລ້ວຕິ. ບໍ່ ແຕ່ວ່າມີ ບອກຊ່ຳນີ້ເນາະຕູ້ເນາະ ບອກຊ່ຳນີ້ແລ້ວກໍແປເອົາແລ້ວບາດນີ້. ແມ່ນ ມັນກໍຂຶ້ນນຳດວງໃຜດວງມັນບາດນີ້. ດວງອັນນັ້ນຫຼັກ ວາງມັນອອກເບິ່ງກ່ອນນີ້ ເລກອຽນນີ້ຫຼັກຫຍັງ? ຫຼັກສີ່. ຫຼັກສີ່. ໂດຍ. 469. ບາດນີ້ຄັນບໍ່ຫົກກໍແມ່ນເຈັດ. ບໍ່ຫົກກໍຫຼັກເຈັດ. ຄິດເອົາເດີພີ່ນ້ອງເດີເນາະ. ແມ່ນ ພໍແລ້ວ ພໍແລ້ວ ເວົ້າເລື່ອງນີ້ເລື່ອງເບີບາດນີ້ກໍໄດ້. ເປັນແນວໃໝ່ເນາະບາດນີ້. ເປັນແນວໃໝ່ແລ້ວບາດນີ້ໄດ໋. ມື້ແລງກໍຊິນອນແບບນີ້ແຫຼະ. ນອນນະຫັ້ນແລ້ວ ມື້ແລງ. ເປັນໄດແມ່ຕູ້ ຄືເຫັນຍ້າຍເຄື່ອງຍ້າຍຂອງມາ ຄືວ່າຢູ່ເທິງເຮືອນພີ່ບັດນີ້? ຍ້າຍແລ້ວ ຄືຮອດສັງກະສີເດ້. ໂອ້ ຂົນເຄື່ອງຂຶ້ນມາແລ້ວກໍເປີດຝາອີກ ນອນເບິ່ງ. ບາດນີ້ໄຟໂຊລາເຊວຕົວນັ້ນຊິໃຫ້ລູກຫັນມາພີ້ບໍ່ ຫຼືວ່າໃດໆ? ຢາກໃຫ້ຫັນມາທາງນີ້. ເກັບໃໝ່ບໍ່ໄດ້ເດ້ເນາະ. ເກັບມາທາງນີ້ໄດ້ບໍ່? ຮະ? ໄດ້ ໄດ້ ຕ້ອງຍ້າຍເອົາ ຍ້າຍຕົວນັ້ນດຶງມາພີ້. ນີ້ວ່າເຈົ້າຍັງນອນຢູ່ຫັ້ນຢູ່ ຄືບໍ່ປະໄວ້ຫັ້ນກ່ອນ? ມືດນີ້ບໍ່? ຮະ? ບໍ່ ໃຫ້ປິ່ນໜ້າໄປທາງພຸ້ນ. ໃຫ້ສ່ອງ ປິ່ນໜ້າໄປທາງພຸ້ນ ມັນກໍສ່ອງເຫັນແມ່ ແລ້ວແມ່ຫຼຽວເຫັນຂອງ. ພໍໄດ້ເຫັນຂອງແລ້ວວ່າ. ເອົາແນວນັ້ນບໍ່? ໄປຊະໄປ. ໄປຊະ ເພາະມັນທັນມືດຕົວນີ້. ທັນມືດ. ອັນໃຫຍ່ໆ ຕົວດອດໄຟເບື້ອງພຸ້ນບໍ່ ຫຼືວ່າເອົາໃຫຍ່ແຕ່ເທິງເຮືອນ ເທິງເຮືອນເພິ່ນຍັງຊິແປງຢູ່ເນາະ ຕ້ອງເອົາດອດໄຟໃຫຍ່ແນວພີ້. ໂອ້ ແຍ່ມາພີ້ຊື່ນະ ແຍ່ມາພີ້ຊື່ດອກ ເຮົາກໍບໍ່ ເຊືອກມັນຍາວຢູ່ແລ້ວ ສາຍມັນຍາວ. ແມ່ນໆ ຕູ້ແຕ່ໃຫຍ່ຕົວນັ້ນໄດ້ມານີ້ ເຮົາກໍ ແມ່ນໆ ຍ້າຍມາໃຫ້ລາວພີ່ນ້ອງເອີຍເນາະ ພໍໃຫ້ລາວ ຢ່າ ບໍ່ພາຍ້າຍກໍຢ່າລູກ. ຮະ? ບໍ່ພາຍ້າຍກໍຢ່າ. ຍ້າຍບໍ່? ບໍ່ພາຍ້າຍ. ເປັນແນວໃດ? ໃຫ້ມັນສ່ອງໄປພຸ້ນກ່ອນ. ໃຫ້ມັນສ່ອງໄປພຸ້ນກ່ອນ. ຄືວ່າ ຄັນຄົນມາ ຄັນຄົນມາທາງນັ້ນຍັງແມ່ເຫັນ. ອໍ ຄັນທາງນີ້ມັນດອກໄຟເຂົາສ່ອງ. ເອີ ມັນເຫັນຢູ່ເນາະ. ໂອ້ ດອກໄຟເຫັນທາງມັນສ່ອງຢູ່ເນາະ. ອັນແລ້ວຈະມາປະ ກໍຍ້າຍມື້ນີ້ບໍ່? ຍ້າຍຄືນນີ້. ຍ້າຍຄືນນີ້ເລີຍ. ນອນ ຍ້າຍແລງວານນີ້ ນອນຄືນນີ້. ນອນປະເລີຍນະ ປະນອນດົງໂຈ້ງເລີຍນະມື້ຄືນນີ້. ຈັ່ງວ່າບໍ່ຢ້ານບໍ່ວ່າ? ຢ້ານວ່າເຮືອນຫັກເດ້ເນາະ ເຄື່ອງຫຼາຍບໍ່ມີຫ້ອງນອນເນາະແມ່ຕູ້. ຄິດວ່າລາວຈູງກະສອບເຂົ້າສານຂຶ້ນຟ້າໄປເທິງພຸ້ນນະ. ຕະກີ້ວ່າອັດນ້ຳບໍ່? ຍັງ ເຂົ້າສານຍັງ ຄົນກິນແຕ່ນ້ຳໃນ. ຍອມແລ້ວແມ່ຕູ້ ເອົາເຂົ້າສານ ເຂົ້າສານ ຕອນມາໄດ້. ໂດຍ. ແຕ່ວ່າ ຄືແຕ່ວ່າບໍ່ໜາວເນາະ ຖືກຊ່ວງໜາວຄືບໍ່ຫັ້ນ ໂອ້ ບໍ່ໄຫວດອກ ມັນບໍ່ມີຜ້າ. ອັນນັ້ນແຫຼະຈະວ່ານະ ເພິ່ນວ່າ ເພິ່ນນະບໍ່ໄດ້ມາບໍ່ມື້ນີ້? ບໍ່ ມາອັບດຽວຕອນເຊົ້າ. ໂອ້ ເພິ່ນມາປູແປ້ນໃຫ້ບໍ່? ມາປູແປ້ນ ເບິດແປ້ນແລ້ວກໍ ມາປູແປ້ນໃຫ້ເນາະ. ອໍ ບັດນີ້ເພິ່ນໄປໃສເກາະ? ຈັກໄປທາງໃດ ໄປນາບໍ່ ຫຼືໄປທາງໃດ. ດຽວບໍ່ຄຳຊິເລາະເບິ່ງກ່ອນເດີ. ໂດຍ ໂດຍ ໄປຊິເລາະເບິ່ງເຮືອນແມ່ຕູ້ກ່ອນ. ແມ່ນ. ເລາະເບິ່ງເຮືອນໃໝ່ກ່ອນ ສະບາຍເນາະ. ໂດຍ ໂດຍ. ວ່າໂທມື້ເຊົ້ານີ້ນະ ເພິ່ນມີວຽກແດ່ ເພິ່ນໄປສັງສັນກັບທາງທີມງານ. ເອົາຫາໄດ້ບໍ່ຄັບ? ເອົາ ໃນເລື່ອງການງານ ກ້ອງ ກ້ອງໜ້າຂ້ອຍນີ້ ບໍ່ເຫັນເຈົ້າຂອງເລີຍເນາະ. ຕ້ອງເຮັດແນວນັ້ນບໍ່ດຽວນີ້? ເອົາໃນນີ້ໄດ້ຂ້ອຍນະ. ໂອເຄ ໂອເຄ ເຈົ້າ ເຈົ້າ ໂອ້ ຂອບໃຈຫຼາຍ ເນາະ. ຈຳໄດ້ກວ່າຊະເນາະ. ພໍໄດ້ໂອ້ໄດ້ລົມກັບທາງແມ່ຕູ້ລາວ ພີ່ນ້ອງເອີຍເນາະ. ເອົ້າ ບໍ່ຄຳຍັງບໍ່ຈົກກ້ອງເນາະ. ໄດ້ເນາະ. ເນາະ ເນາະ ແຕ່ແມ່ແປ້ນເບິດກ່ອນ ແມ່ແປ້ນເບິດແຫຼະ ຊ່າງເພິ່ນເມືອບັດ. ໂອ້ ໄມ້ຂາວເພິ່ນເອົາຂຶ້ນໄວ້ເທິງເລີຍເນາະ. ມື້ອື່ນນະຊິແມ່ນເອົາຂຶ້ນ. ນີ້ຄັນວ່າເພິ່ນບໍ່ຄາວຽກກໍແມ່ນຂຶ້ນເທິງພຸ້ນແຫຼະ. ປາ ປານີ້ໄດ້. ໄປພີ່ນ້ອງເອີຍ ບ່າວຄຳກໍຊິຈົບຄລິບກ່ອນ ລາພີ່ລານ້ອງໄປກ່ອນເດີເນາະ. ຄລິບນີ້ກໍຂໍກ່າວຄຳວ່າສະບາຍດີ.